ໃນຕອນເຊົ້າຂອງວັນທີ 21 ພຶດສະພາ 2025 ທ່ານນາງ ຈັນສະໝອນ ພູມມະໄລສິດ ພັນລະຍາຂອງທ່ານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ ພ້ອມດ້ວຍພັນລະຍາການນຳແຂວງບໍລິຄຳໄຊ ໄດ້ນຳເອົາເຄື່ອງອຸປະກອນການແພດຈຳນວນໜຶ່ງ ມາມອບໃຫ້ສຸກສາລາບ້ານປາກຖ້ວຍ. ຕາງໜ້າຮັບໂດຍທ່ານນາງ ຈິດດາວັນ ສີສົມບັດ ຫົວໜ້າສຸກສາລາບ້ານປາກຖ້ວຍ. ໂດຍຊອງໜ້າຂອງທ່ານ ສະຫວັນເພັດ ຈັນທະວົງສາ ຮັກສາການເຈົ້າເມືອງທ່າພະບາດ ພ້ອມດ້ວຍພະແນກການທີ່ກ່ຽວຂ້ອງຂັ້ນແຂວງ, ເມືອງ ແລະ ອຳນາດການປົກຄອງບ້ານ ພ້ອມດ້ວຍປະຊາຊົນພາຍໃນບ້ານເຂົ້າຮ່ວມເປັນສັກຂີພະຍານ. ເຄື່ອງທີ່ນຳມາມອບໃນຄັ້ງນີ້ປະກອບມີ ຫົວອົກຊີ, ໂຄມໄຟ, ລໍ້ຍູ້ຄົນເຈັບ, ເຄື່ອງຟັງສຽງຫົວໃຈເດັກໃນທ້ອງ ແລະ ຊຸດຜ່າຕັດເດັກນ້ອຍ, ລວມມູນຄ່າ 34 ລ້ານ 5 ແສນກວ່າກີບ, ໂດຍໄດ້ຮັບການສະໜັບສະໜູນຈາກບໍລິສັດໄຊມັງກອນ. ສຳລັບເຄື່ອງທີ່ພັນລະຍາການນຳແຂວງບໍລິຄຳໄຊນຳມາມອບປະກອບມີ ຜ້າອັດປາກດັງ, ເຄື່ອງວັດແທກລວງສູງ ແລະ ຊິງຊັ່ງນ້ຳໜັກ, ລວມມູນຄ່າ 6 ລ້ານກີບ. ພ້ອມກັນນີ້ຍັງໄດ້ມອບເງິນຈຳນວນໜຶ່ງ ເພື່ອປະກອບສ່ວນເຂົ້າໃນການບູລະນະຫ້ອງການບ້ານ ແລະ ວັດບ້ານປາກຖ້ວຍອີກດ້ວຍ. ທັງນີ້ກໍເພື່ອເປັນການປະກອບສ່ວນເຂົ້າໃນວຽກງານຂອງແພດໝໍ ທີ່ນຳໃຊ້ເຂົ້າໃນການປິ່ນປົວຄົນເຈັບທີ່ເຂົ້າມາປິ່ນປົວ. ພ້ອມກັນນີ້ ທ່ານ ສະຫວັນເພັດ ຈັນທະວົງສາ ຮັກສາການເຈົ້າເມືອງທ່າພະບາດ ຍັງໄດ້ຕາງໜ້າໃຫ້ແກ່ອົງການປົກຄອງເມືອງ ກໍຄື ສຸກສາລາບ້ານປາກຖ້ວຍ ສະແດງຄວາມຂອບໃຈຢ່າງລົ້ນເຫຼືອຕໍ່ການຊ່ວຍເຫຼືອໃນຄັ້ງນີ້ ທີ່ເຫັນໄດ້ເຖິງຄວາມສຳຄັນໃນການຮັກສາ ແລະ ປິ່ນປົວຄົນເຈັບ, ທັງເປັນການປະກອບສ່ວນສຳຄັນເຂົ້າໃນໜ້າທີ່ວຽກງານຂອງແພດໝໍໃນຕໍ່ໜ້າອີກດ້ວຍ.